ຄອມເມັນນີ້ອາດຊິເປັນລາວຮຽນໄທ ຫຼືຄົນໄທແທ້ກໍບໍ່ຮູ້ ແຕ່ວ່າພາສາໄທໂອເຄ ຂຽນເປະຢູ່ ແຕ່ລັກສະນະເບິ່ງໂປຣໄຟລ໌ນີ້ເປັນ AI ພີ່ນ້ອງ ອາດຊິເປັນຄົນໄທ ຫຼືຄົນລາວກໍບໍ່ແນ່ໃຈ ແຕ່ວ່າລັກສະນະນີ້ແອດມິນຄິດວ່າໜ້າຈະເປັນຄົນລາວຫຼາຍກວ່າ ເພາະວ່າຕາມທັດສະນະຄະຕິທີ່ສະແດງອອກມານີ້ ຄົນໄທບໍ່ໜ້າຊິຄິດແບບນີ້ນະ ມາພິມຮຽນໄທໃສ່ ໂອ້ຍ ແອດມິນພໍເບິ່ງອອກວ່າຄົນໄທສະຕິປັນຍາກັບຄົນລາວມັນຕ່າງກັນຫຼາຍ ຄົນໄທບໍ່ໜ້າຊິມີລອດອອກມານະ ບໍ່ໜ້າຊິຫຼຸດ QC ອອກມານະ ວ່າຊິມາວ່າ ກັບສະຫວັດດີຄັບ FC ທາງຝັ່ງໄທ ແລ້ວກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະນ້ອຍເນາະ. ຈັ່ງໃດມັນກໍບໍ່ແມ່ນຄົນໄທເນາະ ແອດມິນເຊື່ອ 100% ວ່າບໍ່ແມ່ນຄົນໄທ ເພາະວ່າຄົນໄທເຂົາບໍ່ມີຄວາມຄິດຢູ່ໃນຖ້ຳແບບນີ້ພີ່ນ້ອງ. ການທີ່ຈະມາວິຈານປະເທດ ວິຈານການບໍລິຫານປະເທດ ເຂົາບໍ່ໄດ້ເອີ້ນວ່າວິຈານປະເທດ ຫຼືວ່າຊິເປັນການດ້ອຍຄ່າປະເທດ ຫຼືດ້ອຍຄ່າຄົນລາວ ອີ່ຫຍັງມັນກະເປັນສິ່ງດຽວກັນ ເພາະວ່າຄົນທີ່ພິມແບບນີ້ ຄິດແບບນີ້ເນຍ ເພາະວ່າເຂົາຄິດວ່າສູນກາງກໍຄືຄຳວ່າລາວ ປະເທດລາວ ຄວາມຄິດມັນເປັນແບບນັ້ນ ຄົນລາວ. ຈັ່ງໃດຈັ່ງວ່າແອດມິນໝັ້ນໃຈວ່າຈັ່ງໃດກໍເປັນຄົນລາວ ເພາະວ່າຄົນລາວຈຳພວກນີ້ເນຍ ມັນຄິດວ່າການໄປວິຈານອັດຕະລັກທີ່ມັນລົບໆຂອງປະເທດນີ້ ເທົ່າກັບວິຈານຄົນລາວ ປະເທດລາວເນາະ ມັນເປັນໄປຢ່າງອື່ນບໍ່ໄດ້. ທຸກຍຸກທຸກສະໄໝຂອງປະເທດໄທນີ້ ບໍ່ວ່າຊິລັດຖະບານໃດກໍຢ່າໃນປະເທດໄທນີ້ ຂຶ້ນມານີ້ຖືກວິຈານເບິດທຸກລັດຖະບານເລີຍ. ສະແດງວ່າຄົນໄທ 7 ລ້ານຄົນນີ້ເປັນຄົນດ້ອຍຄ່າປະເທດຕົວເອງຕິຊັ້ນນະ. ສະແດງວ່າຄົນລາວນີ້ດີ ຖ້າຕົວເອງວ່າຕົວເອງວິເສດ ບໍ່ດ້ອຍຄ່າ ເປັນຄົນສະຫງົບສະຫງ່ຽມ ພະຍາຍາມມິດງຽບ ຖ້າເຮົາເວົ້າເລື່ອງໂກງຊາດນີ້ເປັນການດູຖູກປະເທດ ດ້ອຍຄ່າປະເທດ ດ້ອຍຄ່າຄົນລາວ ແມ່ນບໍ່ພີ່ນ້ອງ? ຖ້າແອດມິນມາບອກວ່າ ໂອ້ຍ ສໍ້ໂກງຊາດບ້ານເມືອງ ແອດມິນກາຍເປັນຄົນດ້ອຍຄ່າປະເທດ ສະແດງວ່າຄົນຄົນນີ້ຍອມຮັບວ່າອັດຕະລັກແທ້ໆຂອງລາວຄືການໂກງ. ຖ້າເວົ້າເລື່ອງການໂກງມັນດ້ອຍຄ່າປະເທດ ສະແດງວ່າຄົນຄົນນີ້ຍອມຮັບອັດຕະລັກການໂກງ. ຖ້າບໍ່ແມ່ນມີການໂກງ ສະແດງວ່າບໍ່ແມ່ນປະເທດລາວ ແມ່ນບໍ່? ຖ້າບອກວ່າບໍ່ແມ່ນແລ້ວເວົ້າມາເພື່ອຫຍັງ? ຄຳວ່າດ້ອຍຄ່າປະເທດ ດ້ອຍຄ່າຄົນລາວ ຄວາມຄິດເນາະ ການນຳຜູ້ທີ່ສໍ້ລາດບັງຫຼວງກໍເປັນຄົນລາວເດ້ ບໍ່ຢາກໃຫ້ເວົ້າເລີຍແມ່ນບໍ່? ບໍ່ຢາກໃຫ້ເວົ້າເລີຍແມ່ນບໍ່? ການສໍ້ລາດບັງຫຼວງໃນລັດເຮົາຍັງເປັນເລື່ອງປົກກະຕິເກີນໄປໂພດ ເພາະວ່າມັນມີໝົດທຸກໝ່ອງ ທຸກລະດັບ ທຸກຊົນຊັ້ນ ທຸກຕຳແໜ່ງ ທຸກຂົງເຂດ. ບາງຄົນກໍບອກວ່າບໍ່ຢາກໃຫ້ເວົ້າ ຕ້ອງຢູ່ໃນກອບ. ກອບຄືຫຍັງ? ໃນເມື່ອກອບມັນບໍ່ມີຢູ່ແລ້ວ ຊິໃຫ້ຢູ່ໃນກອບອັນໃດອີກ? ການສໍ້ໂກງ ສໍ້ລາດບັງຫຼວງເນຍ ມັນຢູ່ໃນກອບບໍ່? ມັນຢູ່ນອກກອບ ມັນບໍ່ໄດ້ຢູ່ໃນກອບເລີຍ. ມັນມີມາແຕ່ໃສການສໍ້ລາດບັງຫຼວງ ການໂກງຊາດຢູ່ໃນກອບ? ມັນບໍ່ມີ. ການສໍ້ລາດບັງຫຼວງ ການໂກງຊາດບ້ານເມືອງ ມັນບໍ່ໄດ້ຢູ່ໃນກອບທັງນັ້ນ ມັນຢູ່ນອກກອບທັງເບິດ. ເພາະສະນັ້ນ ຊິໃຫ້ແອດມິນຢູ່ໃນກອບ ທັງທີ່ວ່າກົດລະບຽບມັນບໍ່ໄດ້ຢູ່ໃນກອບເລີຍ. ເອົາໄປຄິດເບິ່ງ ຖ້າແມ່ນວ່າຄົນໄທເຂົາບໍ່ຄິດແບບນີ້ ຄົນໄທໂກງກໍຄືໂກງ ຜູ້ໃດໂກງ ໃຜເຮັດຜິດນີ້ ເຂົາກໍອອກມາວິຈານເນາະ ກໍຕາມທີ່ເຫັນ. ອັນນີ້ແອດມິນບໍ່ໄດ້ປຸກລະດົມ ເພາະວ່າມັນເປັນແບບນີ້ຢູ່ແລ້ວ. ລາວຄືກັນ ແອດມິນກໍບໍ່ໄດ້ມາດ້ອຍຄ່າປະເທດ. ແອດມິນນີ້ຄິດວ່າມັນໜ້າຊິເປັນໄປບໍ່ໄດ້ ຄວາມຄິດຂອງຄົນໄທມັນເປັນໄປບໍ່ໄດ້ ເພາະວ່າມັນຝືນທຳມະຊາດ ຝືນຄວາມຈິງ. ຄວາມຈິງກໍຄືຕ້ອງເວົ້າເພື່ອອະນາຄົດຊາດ ເພາະວ່າປະເທດລາວນີ້ມີເງິນສູນຫາຍຫຼາຍຕື້ຫຼາຍພັນລ້ານຕໍ່ປີ ສູນເສຍຫາຍຫຼາຍ. ແຕ່ວ່າຄັນເຮົາມາເວົ້າວ່າບໍ່ໃຫ້ວິຈານ ສະແດງວ່າເຮົາຍອມຮັບການສູນເສຍເງິນປີໜຶ່ງເປັນຫຼາຍຕື້ ແມ່ນບໍ່ລະ? ບໍ່ແມ່ນວ່າຊັ້ນ. ເອົາ ບໍ່ແມ່ນ ເອົາມາຫ້າມເຮັດຫຍັງ? ຍອມຮັບ ສະແດງວ່າຍອມຮັບໃນພາລະຈຳຍອມ ຫຼືຍອມຮັບດ້ວຍຄວາມເຕັມໃຈກໍບໍ່ຮູ້ແຫຼະ. ການເວົ້າເລື່ອງສໍ້ລາດບັງຫຼວງ ເລື່ອງສໍ້ໂກງ ເລື່ອງເຫຼື່ອມລ້ຳ ເລື່ອງກົດໝາຍທີ່ບໍ່ມີມາດຕະຖານ ຖ້າແມ່ນວ່າແອດມິນເວົ້າແລ້ວຍັງມີຄົນບອກວ່າແອດມິນມາດ້ອຍຄ່າປະເທດ ສະແດງວ່າຄົນຄົນນັ້ນມັນຍອມຮັບອັດຕະລັກປະເທດລາວໃຫ້ເປັນແບບນີ້. ບໍ່ຢາກໃຫ້ເວົ້າ ການໂກງກໍບໍ່ຢາກໃຫ້ເວົ້າ ມັນຄືການດ້ອຍຄ່າປະເທດ. ສໍ້ລາດບັງຫຼວງກໍບໍ່ໃຫ້ເວົ້າ ກົດໝາຍບໍ່ເຂັ້ມງວດ ພະນັກງານທາງຕຳຫຼວດຊິເປັນຈັ່ງໃດກໍຢ່າ ຄັນເຮົາເວົ້າແລ້ວຄືການດ້ອຍຄ່າປະເທດ ກໍປ່ອຍໃຫ້ມັນໄປເປັນແບບນີ້ ແມ່ນບໍ່ລະ? ບໍ່ແມ່ນວ່າຊັ້ນ. ເອົາ ບໍ່ແມ່ນນະ ມັນໝາຍຄວາມວ່າຈັ່ງໃດ? ມັນມີສອງທາງໃຫ້ເລືອກ ເຈົ້າຊິເລືອກອັນໃດ? ຊິເລືອກຍອມຮັບ ຫຼືຊິເລືອກອອກມາຕໍ່ຕ້ານ? ມີສອງທາງໃຫ້ເລືອກ ເຈົ້າຊິເລືອກອັນໃດ? ເຈົ້າຊິຍອມຮັບແບບນີ້ ແລ້ວກໍລຸ້ນຕໍ່ໄປມາຈະໃຫ້ລູກເຈົ້າຍອມຮັບແບບນີ້. ນີ້ແຫຼະຄືຄວາມຄິດຂອງມະນຸດຖ້ຳໂດຍແທ້. ແອດມິນເຊື່ອໂລດວ່າຄົນໄທບໍ່ຄິດແບບນີ້ຢ່າງແນ່ນອນ. ແລ້ວກໍມາພິມນຽນໄທໃສ່ ໂອ້ ແອດມິນພໍເບິ່ງອອກວ່າຄົນໄທສະຕິປັນຍາກັບຄົນລາວມັນຕ່າງກັນຫຼາຍພີ່ນ້ອງ. ບໍ່ແມ່ນວ່າແອດມິນມາດູຖູກໄດ້ເວົ້າແບບນີ້ນະ. ຢ່າຫາ ເອີຍ ບາງຄົນກໍວ່າໜ້າເຫັນບໍ່ ດູຖູກອີກ. ມັນຕ່າງກັນໝ່ອງວ່າມັນຖືກຄວບຄຸມ ຄືເຮົາຊິຄິດໄປໃນທາງທີ່ຖືກຕ້ອງຫັ້ນບໍ່ໄດ້ນະ ອຳນາດຄວບຄຸມໄວ້ນະ ຄິດໃນທາງຖືກຕ້ອງກາຍເປັນຜິດຜົນປະໂຫຍດ ຜິດອຳນາດເຂົາ ຜິດຄວາມໝັ້ນຄົງ ຫຼືຜິດອີ່ຫຍັງກໍບໍ່ຮູ້. ມັນກໍເລີຍເຮັດໃຫ້ປະເທດລາວກາຍເປັນປະເທດທີ່ຢູ່ໃນຖ້ຳ ຄົນທີ່ມີຄວາມຄິດຢູ່ໃນຖ້ຳ. ເບິດຫັ້ນກໍບອກວ່າມາສ້າງຄວາມປັ່ນປ່ວນ ສ້າງຄວາມແຕກແຍກ ແລະການໂກງຊາດບ້ານເມືອງ ຄວາມເຫຼື່ອມລ້ຳຂອງສັງຄົມ ມັນບໍ່ແມ່ນການສ້າງຄວາມແຕກແຍກບໍພີ່ນ້ອງ? ເອົ້າ ບໍ່ສ້າງແລ້ວເປັນຈັ່ງໃດ? ບາງຄົນບອກວ່າບໍ່ໄດ້ສ້າງ ເຂົາກໍໂກງແຕ່ກຸ່ມຂອງເຂົາ ແຕ່ວ່າຖະໜົນຫົນທາງບໍ່ມີເງິນມາບໍລິຫານ ບໍ່ມີເງິນມາສ້ອມແລ້ວນີ້ ປະເທດປັ່ນປ່ວນບໍ່? ຄົນເຂົາຈົ່ມເຂົາວ່າບໍ່? ເຖິງວ່າຈະຊິຄວບຄຸມໄດ້ດ້ວຍອຳນາດປືນ ແຕ່ວ່າຄວາມຈິງມັນຄວບຄຸມໄດ້ບໍ່? ໄປເບິ່ງຕາມໂລກໂຊຊຽວ ໄປເບິ່ງຕາມຄອມເມັນນະ ເວລາທາງການໂພສຫຍັງ ມີແຕ່ຄົນເຂົ້າໄປວ່າໄປຫຍັງໃຫ້. ເຄີຍອ່ານຢູ່ບໍ່? ມັນນຽນໄທ ນຽນໄທໃສ່ແອດມິນ ນຽນຈັ່ງໃດກໍແອດມິນຈັບອອກໄດ້ເບິດດອກ ເພາະວ່າຄົນໄທບໍ່ມີທັດສະນະຄະຕິແບບນີ້. ຖ້າຄົນໄທຄິດແບບນີ້ ສະແດງວ່າຄົນໄທເປັນຄົນບໍ່ດີ ດ້ອຍຄ່າປະເທດໂຕເອງ. ແຕ່ວ່າຄົນລາວບໍ່ດ້ອຍຄ່າປະເທດໂຕເອງ ແລ້ວເປັນຈັ່ງໃດ? ຄົນລາວບໍ່ໄດ້ດ້ອຍຄ່າຄົນລາວດ້ວຍກັນຄືຄົນໄທ ແລ້ວເປັນຈັ່ງໃດ? ຄົນລາວຄືມາຫາວຽກເຮັດງານທຳຢູ່ນີ້ ຍ້ອນພວກເຈົ້າບໍ່ດ້ອຍ ກໍເທົ່າກັບວ່າພວກເຈົ້າບໍ່ວິຈານ ຍ້ອນພວກເຈົ້າບໍ່ວິຈານ ກໍເທົ່າກັບວ່າສະໜັບສະໜູນໃຫ້ມັນມີການໂກງຕໍ່ໄປ. ໃນເມື່ອມັນບໍ່ມີໃຜຕໍ່ຕ້ານ ປະຊາຊົນບໍ່ມີໃຜອອກມາຕໍ່ຕ້ານ ເຂົາກໍໂກງເອົາເນາະ. ມັນກໍມ່ວນດີ ມີປະຊາຊົນທີ່ໜ້າຮັກແບບນີ້ ໂອ້ ໂກງໄດ້ໂກງເອົາ ປະຊາຊົນມິດງຽບຈັ່ງຊີ້ ໂອ້ ເປັນຜູ້ນຳນີ້ ຜູ້ໃດກໍມັກເນາະພີ່ນ້ອງ. ຖ້າມີປະຊາຊົນໜ້າຮັກແບບນີ້ ຄວາມຄິດແບບນີ້ກໍມີແປກເນາະພີ່ນ້ອງເນາະ. ໂອ້ ເປັນຄວາມຄິດທີ່ແປກປະຫຼາດແຮງ. ແອດມິນກໍເພິ່ງຊິເຄີຍເຫັນແລ້ວແຫຼະວ່າເນາະ ຄົນລາວເຮົາມັນຍັງມີຄວາມຄິດແບບນີ້ ມັນສະແດງເຖິງເນາະ ທັດສະນະຄະຕິ ຄຸນນະພາບເນາະ ທາງການເມືອງທີ່ຢູ່ໃນຫົວໃນສະໝອງຂອງຄົນລາວເຮົາ. ອັນນີ້ບໍ່ໄດ້ເວົ້າເດີ ບາງຄົນເຂົາຫຼຸດໄປແລ້ວ ແຕ່ເຂົາບໍ່ກ້າເວົ້າ ກໍບໍ່ເປັນຫຍັງພີ່ນ້ອງ. ໂອເຄ ສຳລັບມື້ນີ້ຂໍຂອບມຸກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານ ໃຫ້ກຽດເຂົ້າມາຕິດຕາມ ຟັງ ນຳຊົມ ຫຼືກົດໄລ ກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.